ພາທຸກຄົນມາເບິ່ງວິທີການຜູກບັນຊີເທຣດກັບ Myfxbook ເນາະ. ຄືກ່ອນອື່ນເນາະ ເຮົາຕ້ອງເຂົ້າໃຈກ່ອນວ່າ Myfxbook ນີ້ມັນແມ່ນຫຍັງ. Myfxbook ນີ້ມັນຈະເປັນໂຕທີ່ວ່າບັນທຶກປະຫວັດການເທຣດ ຫຼືວ່າສະຖິຕິການເທຣດຂອງເຮົາເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໂນ້ດ ຕ້ອງໃສ່ Excel ໂນ່ນນີ້ນັ້ນ ຫຼືຕ້ອງຈົດບັນທຶກໃສ່ເຈ້ຍເນາະ. ເຮົາຜູກ Myfxbook ແລ້ວມັນຈະຄຳນວນ ຫຼືບັນທຶກປະຫວັດການເທຣດໂນ່ນນີ້ນັ້ນໃຫ້ເຮົາເລີຍເນາະ. ເຮົາຈະຮູ້ວ່າໄລຍະເວລາເທົ່ານີ້ທີ່ວ່າເຮົາເທຣດນີ້ ມັນມີອັດຕາການເຕີບໂຕເທົ່າໃດເນາະ, ເຮົາບວກຈັກເປີເຊັນ, ເຮົາຂາດທຶນຈັກເປີເຊັນ, ວິນເຣດເທົ່າໃດຊີ້ນະເນາະ. ຄືກ່ອນອື່ນເຮົາຕ້ອງມີບັນຊີເທຣດກ່ອນເນາະ. ບັນຊີເທຣດນີ້ ຄລິບນີ້ກໍຄືວ່າຈະເອົາບັນຊີ Exness ເນາະ. Exness ໂຕນີ້ຈະເປັນບັນຊີເດໂມເນາະ, ຈະເປັນບັນຊີເດໂມ. ທີ່ຈິງກໍເທຣດຫຼາຍໂຕ ແຕ່ວ່າຈະເອົາບັນຊີ Exness ນີ້ມາສາທິດໃຫ້ທຸກຄົນເບິ່ງເນາະ. ອັນນີ້ແມ່ນເຮົາເປີດເດໂມໄວ້ແລ້ວເນາະ ແມ່ນບໍ່? 1,000 ຫຼຽນ. ແລ້ວເຮົາຈະຄລິກໄປທີ່ສາມຂີດ ເຫັນບໍ່? ສາມຂີດໂຕນີ້ນີ້ນະ. ອັນນີ້ຈະເປັນໜ້າຄອມເນາະ. ແລ້ວເຮົາເລື່ອນລົງມາທີ່ກຳນົດການເຂົ້າເຖິງແບບດູເທົ່ານັ້ນເນາະ. ເລື່ອນລົງມາແລ້ວກໍຄລິກເຂົ້າໄປ. ຄລິກເຂົ້າໄປແລ້ວນະ ໂຕນີ້ຈະເປັນລະຫັດເນາະ, ລະຫັດທີ່ວ່າເຮົາຈະໃຊ້ໃນຂັ້ນຕອນຜູກຢູ່ Myfxbook ເນາະ. ຄືເຮົາຕ້ອງເຂົ້າໃຈກ່ອນວ່າລະຫັດໂຕນີ້ນະ ບາງໂບຣກອາດຈະມີ ແຕ່ບາງໂບຣກກະບໍ່ໄດ້ມີເນາະ. ບາງໂບຣກນີ້ເຮົາຈະເອົາລະຫັດບັນຊີເທຣດຂອງເຮົານັ້ນແຫຼະ, ລະຫັດທີ່ເຮົາຜູກ MT5 ນັ້ນແຫຼະ ໄປໃຊ້ໃນ Myfxbook ສຳລັບບາງໂບຣກເນາະ. ແຕ່ບາງໂບຣກເນາະ ກໍຄືວ່າມັນຈະມີລະຫັດ Investor ກັບລະຫັດບັນຊີເທຣດເນາະ, ບາງໂບຣກມັນຈະບໍ່ມີ. ໂອເຄເນາະ, ດຽວເຮົາຕັ້ງລະຫັດນີ້ກ່ອນ, ລະຫັດເນາະ ແປັບໜຶ່ງ ອັກຂະລະ ດຽວຊິເປີດໃຫ້ເບິ່ງເນາະ. ລະຫັດຜ່ານນີ້ເຮົາຕ້ອງໃສ່ພາສາອັງກິດໂຕໃຫຍ່ ໂຕນ້ອຍ ບວກຕົວເລກ ບວກເຄື່ອງໝາຍໂນ່ນນີ້ນັ້ນເນາະ. ໂອເຄ ດຽວເຮົາສະພາບແປັບໜຶ່ງເນາະ, ຄັດລອກເອົາໄດ້ຊະເນາະ, ຄັດລອກເອົາເນາະ, ຄັດລອກແລ້ວກະ ດຽວ ຖ່າຍໄວ້ກ່ອນ ຢ່າລືມ. ໂອເຄ ເຮົາຈະມາດຳເນີນການຕໍ່ຢູ່ນີ້ເນາະ, ດຳເນີນການຕໍ່. ໂອເຄ ແລ້ວບັດນີ້ເນາະ ເຮົາຈະໄປເບິ່ງໃນເວັບໄຊຂອງ Myfxbook ເນາະ, ແລ້ວເຮົາຈະຄລິກໄປທີ່ Portfolio ເຫັນບໍ່? ຖ້າຫາກວ່າໃຜທີ່ວ່າຍັງບໍ່ໄດ້ສະໝັກ Myfxbook ນີ້ນະ ແນະນຳໃຫ້ສະໝັກ Myfxbook ກ່ອນເນາະ. ຖ້າຫາກໃຜທີ່ວ່າສະໝັກແລ້ວເນາະ ເຂົ້າສູ່ລະບົບ ມັນຈະມີພວກເດ ອັນນີ້ຈະເປັນໜ້າຫຼັກ ອັນນີ້ຈະເປັນ Portfolio ຂ່າວຕະຫຼາດ ລະບົບຊຸມຊົນ ເຮົາສາມາດຄລິກເບິ່ງລາຍລະອຽດໄດ້ເນາະ. ແລ້ວການທີ່ວ່າເຮົາຈະຜູກບັນຊີໃສ່ Myfxbook ນີ້ນະ ເຮົາຈະຕ້ອງຄລິກທີ່ Portfolio ເຫັນບໍ່? ເດ ອັນນີ້ກໍຄືຈະຜູກໄວ້ແລ້ວສອງໂຕ ດູພອຍກັບ UX ເນາະ. ດຽວເຮົາຜູກໃໝ່ເນາະ, ຜູກໃໝ່ແມ່ນເຮົາຈະກົດທີ່ເພີ່ມບັນຊີ ເຫັນບໍ່? ເພີ່ມບັນຊີ ກຳລັງໝູນຕິວໆເນາະ, ລໍແປັບໜຶ່ງ. ຫຼັງຈາກທີ່ເຮົາກົດເພີ່ມເນາະ, ດຽວມັນກຳລັງໝູນເນາະ, ລໍຖ້າແປັບໜຶ່ງ. ແລ້ວບັດນີ້ເນາະ ເຮົາຈະມອງຫາຄຳວ່າເພີ່ມບັນຊີ ເຫັນບໍ່? ຢູ່ນີ້ນະ ເດ ເພີ່ມບັນຊີ. ອັນເມື່ອກີ້ເຮົາກົດເພີ່ມແລ້ວເນາະ, ກົດເພີ່ມແລ້ວມັນຈະຂຶ້ນປະມານນີ້ ເຫັນບໍ່? ແລ້ວມັນຈະໃຫ້ເຮົາເລືອກ ເດ please select ເລືອກເນາະ, ເລືອກວ່າເຮົາຈະເອົາແພລດຟອມໃດ, ກໍຄືວ່າຈະເປັນ MT4 MT5 ປະມານນີ້ແຫຼະ. ເຮົາຈະເລືອກເອົາ MT5 ເນາະ, ເພາະວ່າເຮົາໃສ່ MT5 ໃຜທີ່ວ່າໃສ່ MT4 ກໍຄລິກຢູ່ນີ້ກໍໄດ້ເນາະ, ຂຶ້ນກັບວ່າບັນຊີເທຣດທີ່ເຮົາເປີດໃນໂບຣກເກີນີ້ ເຮົາຜູກກັບແພລດຟອມເທຣດອັນໃດເນາະ. ສ່ວນຕົວເທິງນີ້ມັນຈະເປັນພວກທີ່ວ່າໂປເນາະ, ອັນນີ້ຈະເປັນຂອງລະບົບເນາະ ທີ່ວ່າໃຊ້ຟຣີ. ເຮົາຈະເລືອກໂຕ MetaTrader 5 ເນາະ Auto Update ຄລິກເຂົ້າໄປເນາະ, ຄລິກແລ້ວກະ ມັນຈະມີຂໍ້ມູນດ້ານລຸ່ມໃຫ້ເຮົາເລືອກອີກເນາະ, ຊື່ບັນຊີເນາະ, ຊື່ບັນຊີ ໂຕນີ້ແມ່ນເຮົາສາມາດພິມແບບໃດກໍໄດ້ເນາະ, ຈະເປັນຊື່ບໍ່ຈຳກັດເນາະ, ພິມຫົວ Exness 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 1 ເນາະ, ແລ້ວໂຕນີ້ເນາະ ເຫັນບໍ່ ໂບຣກເກີ ໂປດເລືອກ ເຫັນບໍ່ ໂປດເລືອກ ເລືອກໂບຣກເກີ ແປັບໜຶ່ງ ເຮົາເລື່ອນລົງມາກ່ອນ ເລືອກໂບຣກເກີ ເຮົາພິມໃສ່ກໍໄດ້ເນາະ Exness ເດ້ ມັນຂຶ້ນຢູ່ນີ້ລະເດ້ Exness ເຮົາກໍຄລິກເຂົ້າໄປ ເຫັນບໍ່ Exness ໂຕນີ້ແມ່ນຈະເປັນເຊີເວີເນາະ ເຊີເວີແມ່ນເຮົາເຂົ້າໄປເບິ່ງທີ່ໜ້າຂອງໂບຣກເກີຂອງເຮົາເນາະ ບັນຊີເມື່ອກີ້ນີ້ນະ ເຊີເວີ ເຮົາຄລິກເບິ່ງລາຍລະອຽດຢູ່ນີ້ເນາະ ຂໍ້ມູນບັນຊີເດ້ ເຊີເວີແມ່ນ ຄັດລອກໄປຢູ່ນີ້ເອົາກໍໄດ້. ທີ່ຈິງກົດຢູ່ນີ້ກໍໄດ້ເນາະ Exness MT5 Trial 7 ເນາະ Trial 7 ດຽວກັບໄປໜ້າ Myfxbook ເນາະ Trial 7 ເຮົາວາງໃສ່ກໍໄດ້ເນາະ ວາງໃສ່ກໍໄດ້ເດ້ ເອົ້າ ມັນຄືວ່າບໍ່ໄດ້ຫວາ? ດຽວເຮົາໄປເບິ່ງອີກເນາະ ວ່າເຮົາຄັດລອກຖືກບໍ່? Trial 7 ຄັດລອກໄປວາງໃສ່ອີກ. Trial 7 ອັນນີ້ 17 ເອົ້າ MT5 ເດ້ ໂຕນີ້ເນາະ ເຫັນບໍ່ Exness MT5 Trial 7 ໂອເຄ ແລ້ວຕອນ ບາດນີ້ເນາະ ເລກບັນຊີຫ້ອງນີ້ນີ້ນະ ເລກບັນຊີແມ່ນ ເຮົາກໍກັບໄປເບິ່ງຢູ່ໜ້ານີ້ເນາະ ເລກບັນຊີມັນກໍຊິເປັນໂຕນີ້ ເຫັນບໍ່ ເລກບັນຊີ MT5 205 ໂຕນີ້ເຮົາສາມາດໄປເບິ່ງຢູ່ຂໍ້ມູນບັນຊີໄດ້ເນາະ ເລກບັນຊີວາງເນາະ ລະຫັດຜ່ານນັກລົງທຶນກໍຊິເປັນລະຫັດທີ່ເຮົາຕັ້ງເມື່ອກີ້ເນາະ ດຽວເຮົາເບິ່ງເນາະ ເຮົາຖ່າຍໄວ້ໃນໂທລະສັບ ພິມໃສ່ກັນ XXX 4572 4572 4572 074 074 ລະຫັດໂຕນີ້ແມ່ນເຮົາສາມາດປ່ຽນທີຫຼັງໄດ້ເນາະ. ບາດນີ້ເຮົາຈະຄລິກສ້າງບັນຊີເນາະ ຫຼັງຈາກທີ່ເຮົາກອກຂໍ້ມູນແບບນີ້ປຶບແລ້ວຫັ້ນນະ ເຮົາຄລິກສ້າງບັນຊີເລີຍ ເຫັນບໍ່? ມັນກຳລັງປະມວນຜົນເນາະ ພຽງແຕ່ວ່າລໍຖ້າເນາະ ລໍຖ້າ. ຄວາມສຳຄັນຂອງການໃຊ້ Myfxbook ຫັ້ນນະ ຄືມັນຈະເປັນການດີ ເພາະວ່າມັນກິນລາຍສະຖິຕິ ແລ້ວກໍມີປະຫວັດໃຫ້ເຮົາພ້ອມເນາະ ມັນສາມາດໂຊປະຫວັດໄດ້ວ່າໃນອະດີດທີ່ຜ່ານມາ ໃນຊ່ວງໃດທີ່ວ່າເຮົາເທຣດໄດ້ກຳໄລຫຼາຍ ແລ້ວກໍຊ່ວງໃດທີ່ວ່າເຮົາເທຣດໄດ້ກຳໄລໜ້ອຍ ຫຼືແນວໃດນີ້ນະ. ດຽວ ຕອນນີ້ມັນໄດ້ແລ້ວເນາະ ນຳໄປບັນຊີຂອງฉัນ ຄລິກຢູ່ນີ້ ໄດ້ລະ ຣີວິວ Exness ເນາະ ພວກນີ້ກະ ເດ ມັນຈະໂຊຢູ່ນີ້ເນາະ ສະຖິຕິ ຂໍ້ມູນບັນຊີຫຍັງຕ່າງໆ. ດຽວຄລິບໜ້າເຮົາຈະພາມາເບິ່ງເນາະ ຂໍ້ມູນການເບິ່ງພວກນີ້ນີ້ນະ ເພາະວ່າອັນນີ້ຮູ້ສຶກວ່າມັນຍາວແລ້ວເດ ເມື່ອມັນມີໂຄສະນາແບບນີ້ນີ້ນະ ຖ້າບໍ່ເຫັນປຸ່ມກົດອອກ ແມ່ນກົດຍ້ອນກັບຢູ່ເທິງເລີຍກໍໄດ້ ກົດຍ້ອນກັບ. ຄອມຄ່ອນຂ້າງຮ້ອນເນາະ ເຮົາໃຊ້ຫຼາຍໂປຣແກຣມ ແລ້ວກໍໃຊ້ມາດົນ ມັນຮ້ອນ ບວກກັບເຮົາບັນທຶກໜ້າຈໍ ຖ້າເຮົາບັນທຶກໜ້າຈໍມັນກໍບໍ່ໄດ້ຮ້ອນ. ເຮົາຄລິກເບິ່ງພອດໂຟລິໂອອີກຄັ້ງ ແມ່ນເຮົາຈະເຫັນວ່າມັນຂຶ້ນມາສາມໂຕແລ້ວ ແມ່ນບໍ່? ເມື່ອກີ້ສອງໂຕ ເດ Exness Dupoin ແລ້ວກໍ RUX ເນາະ. ສະນັ້ນແລ້ວເຮົາສາມາດເພີ່ມໄດ້ເລື້ອຍໆ ກໍລະນີທີ່ວ່າມີຄົນຢາກມາເບິ່ງເນາະ ປະຫວັດການເທຣດເຮົາ ສະຖິຕິຂອງເຮົາ ກໍລະນີທີ່ວ່າເຮົາຜູກຢູ່ໃນ Myfxbook ໄດ້ນະ ກໍລະນີທີ່ວ່າເຮົາຜູກໄວ້ແລ້ວເນາະ ເຮົາກໍເອົາ Myfxbook ໃຫ້ເຂົາເຈົ້າເບິ່ງກໍໄດ້ເນາະ. ໂອເຄ ຫຼືວ່າຖ້າວ່າເຈົ້າຢາກຮູ້ວ່າໃຜເທຣດເກັ່ງແນວໃດຫັ້ນນະ ເຈົ້າກໍຂໍເບິ່ງ Myfxbook ເຂົາເຈົ້າກໍໄດ້ ແຕ່ວ່າບາງຄົນກໍບໍ່ໄດ້ຜູກເນາະ. ກະຊິປະມານນີ້ສຳລັບຄລິບນີ້ ດຽວຄລິບໜ້າເຮົາຈະພາມາເບິ່ງລາຍລະອຽດຫຍັງຕ່າງໆເນາະ. ໂອເຄ ບາຍບາຍ.